ສະບາຍດີ ດຽວນີ້ກະ 10 ໂມງຕອນເຊົ້າ ເຮົາກະໄດ້ອອກມາວັດແທວເມັນ. ມື້ນີ້ກະໄດ້ນັດກັນມາເຈີອັນນ່າ ອ້າຍໃຫຍ່ເນາະ. ສະບາຍດີ ສະບາຍດີອ້າຍໃຫຍ່. ສະບາຍດີ FC ຂອງຄົນບ້ານນອກເນາະ. ອ້າຍໃຫຍ່ນີ້ເພິ່ນຫາກໍມາຮອດເນາະ ມາຈາກເມືອງອັນນ່າ ຟຣີມອນ. ແມ່ນລະ. ຟຣີມອນ ລັດຄາລິຟໍເນຍ. 3 ຊົ່ວໂມງຂັບລົດ. 3 ຊົ່ວໂມງ. ອັນນີ້ລະຄົນໃຈເອົາອີ່ຫຼີນະ ບ່ອນໃດມີບຸນມີງານ ເພິ່ນກະໄປຕະຫຼອດ. ງານກ່ຽວກັບອັນນ່າ ສະມາຄົມລາວເຮົານີ້ແຫຼະ ພວກຄົນລາວ ຄົນເອເຊຍເຮົາ. ມ່ວນຊື່ນກັນໄປ. ແມ່ນເນາະ. ອ້າຍໃຫຍ່ ໂດຍສະເພາະເລື່ອງອາຫານການກິນ ເພາະວ່າເຈົ້າກັບຂ້ອຍກໍມັກຄ້າຍໆກັນ ສະຕຣີດຟູດ ອາຫານແຄມທາງ ອາຫານຮິມທາງ. ບ່ອນໃດມີຂອງກິນນີ້ມັກໄປເນາະ. ແມ່ນ ໂດຍສະເພາະອາຫານສົດ ອາຫານເຮັດແບບງ່າຍໆ ແຕ່ວ່າແຊບ. ມື້ນີ້ເຮົາກໍຄິດວ່າເພິ່ນຊິມີຫຼາຍເນາະ ໄດ້ຍິນວ່າເພິ່ນຊິມີບຸນບັ້ງໄຟວ່າຊັ້ນ ຢູ່ວັດແທວເມັນ. ຫາກແຕ່ວ່າດຽວນີ້ກໍຍັງຕອນເຊົ້າຢູ່ເນາະ. ແມ່ນ ອາດຈະບໍ່ມີຄົນຫຼາຍ ຫາກແຕ່ວ່າເພິ່ນກະ ຕາມເຮົາເຫັນນີ້ ເພິ່ນກະມາຕັ້ງຮ້ານຕຽມຖ້າແລ້ວນີ້ເນາະ. ຍັງບໍ່ທັນໄດ້ກິນເຂົ້າເຊົ້າຕິອ້າຍ? ຫິວເຂົ້າ. ຄິດຢາກກິນອີ່ຫຍັງນີ້ເຮົານີ້? ຈັ່ງວ່າເດີ ເວົ້າເລື່ອງເຂົ້າປຽກຫຼາຍ ຂ້ອຍກໍເບື່ອເດ້ເນາະ ແຟນຄລັບ. ເຂົ້າປຽກວ່າຊັ້ນນະ? ເຂົ້າປຽກເຮັດນະ. ຮະ? ຮະ? ເຂົ້າປຽກ ເຂົ້າປຸ້ນກໍດີຄືກັນ ຄັນມີເຂົ້າປຸ້ນ. ເຂົ້າປຽກ ເຂົ້າປຸ້ນກໍດີເນາະ. ແມ່ນ ເຂົ້າປຸ້ນກໍດີ ຄັນມີເຂົ້າປຸ້ນ ຫຼືວ່າອາຫານແບບລາວໆນີ້ນະເນາະ. ປຽກ ເຂົ້າປຸ້ນ ນ້ຳອ້ອຍ ພວກນັ້ນແຫຼະເນາະ. ຊາໄທ ກາເຟໄທ. ເຮົາກໍຊິເລາະເບິ່ງຈັກໜ້ອຍເນາະ ບໍລິເວນວັດ. ແມ່ນ. ວັດຂອງເພິ່ນ ເພາະວ່າເຮົາກໍບໍ່ໄດ້ມາດົນແລ້ວເດ້. ແມ່ນ. ຂ້ອຍກໍເທື່ອທຳອິດ. ໂອ້ ເທື່ອທຳອິດວະນີ້ ເຈົ້າມານີ້? ແມ່ນ ບໍ່ເຄີຍມາຈັກເທື່ອ. ໂອ້ ບໍ່ເຄີຍມາວັດນີ້ເນາະ. ເຮົາກໍຍ່າງເລາະເລີຍຊັ້ນນະ. ຕຶກຫັ້ນກໍແມ່ນບໍ່? ແມ່ນຂອງເພິ່ນ. ວັດເພິ່ນຫັ້ນນະ. ໂອ້ ຄັກເນາະ ເພິ່ນເຮັດແບບຕຶກເຮືອນສອງຊັ້ນເລີຍເນາະ. ກວ້າງຢູ່ເດ້ ດິນເພິ່ນເນາະ. ອ້າຍໃຫຍ່ນີ້ເພິ່ນກໍເປັນອັນນ່າ ລາວຢູທູບເບີເນາະ. ແມ່ນ. ຊ່ອງຫຍັງເກາະ? ກິນກັບໄປ ເປັນພາສາອັງກິດ GINGUBPI ຂຽນຕໍ່ກັນເລີຍ. ກິນກັບໄປ One word, yeah. ຊ່ອງ ກິນກັບໄປ. ກິນກັບໄປ ຊ່ອງຂອງອ້າຍນີ້ກໍຊິກ່ຽວກັບແບບອັນອາຫານນີ້ແຫຼະເນາະ. ແມ່ນ ກ່ຽວກັບຄົນເອເຊຍເຮົານີ້ແຫຼະ. ໂດຍສະເພາະເລື່ອງອາຫານການກິນ ການໃຊ້ຊີວິດຂອງຄົນເອເຊຍເຮົາ ໂດຍສະເພາະຄົນລາວເຮົານີ້ແຫຼະ. ຊີວິດຂອງຄົນເອເຊຍ ຄົນລາວຢູ່ໃນອາເມລິກາ. ໄປ ມື້ນີ້ເຮົາກະຊິກິນແລ້ວກະໄປເນາະ. ແມ່ນ. ກິນກັບໄປຫັ້ນລະ. ກິນກັບໄປ. Eat and go ງ່າຍໆ ຄັນເປັນພາສາອັງກິດ. Eat and go ເນາະ. Yeah. ອາກາດຮ້ອນນະ. ອາກາດ ອາກາດຮ້ອນເດີພີ່ນ້ອງ ດຽວນີ້ກໍປະມານເກືອບຊິຮອດ 90 ດີກຣີແລ້ວ. ລົມກໍເບົາໆ. ສະບາຍດີ. ສະບາຍດີ. ໂອ້ຍ ເປັນຈັ່ງໃດ ບໍ່ເຫັນໜ້າເຫັນຕາຕັ້ງນານ. ໂອ້ ໄປ ມາດົນແລ້ວບໍ່? ມາໄດ້ 2 ອາທິດແລ້ວເດ້. ດຽວວ່າແມ່ນຊິໄປຕິດຕັງຢູ່ເມືອງລາວ ບໍ່ມາຕິຊັ້ນດອກ. ກະທ່ຽວໄປທ່ຽວມາ. ຢູ່ບ້ານເຮົາມັນມ່ວນກວ່າບໍ່ແມ່ນບໍ່? ກະມ່ວນຢູ່ ຢູ່ລາວກະມ່ວນ. ມື້ນີ້ມາຂາຍອີ່ຫຍັງນີ້? ມີສິນຄ້າໃໝ່ເດ້ເນາະ. ຫຼາຍຢ່າງຢູ່. ໂອ້ ຂຽດ ໄກ່ລູກ ມີຂຽດ. ຂຽດມາແຕ່ລາວເດ້ເນາະ. ແມ່ນ ມີເຫັດ ວ້າວ ມີເຫັດພາຍ ມີເຫັດ ມີ ມີນົກ ມີໜັງ. ເປີດເບິ່ງໃນກູເລີເລີຍ. ຂໍເບິ່ງແດ່ເດີ. ໂອ້ ນົກອີ່ຫຍັງອັນນີ້ນະ? ນົກແກ້ວເດ້ ນົກກະທາ. ນົກກະທາ. ມີນົກ ມີໜັງ ມີເຄື່ອງໃນ. ນົກໜັງ ເຄື່ອງໃນ. ນ້ອງງົວບໍ່ມີ ເບິດແລ້ວ. ໂອ້ ນ້ອງງົວເບິດ. ມີນົກມີໜັງງົວເຂົາເດີ ມີເຫັດເຜິ້ງຢູ່ໃນຄູເລີນະ. ເບິ່ງນີ້ຕິ. ແລ້ວກໍຂາຍຕົ້ນໄມ້ເນາະ. ສະອອນຜັກສະແງງງາມເວີຍ. ໂອ້ ຮ້ານນີ້ເພິ່ນກໍຂາຍຫຼາຍຢ່າງເນາະ. ອັນນີ້ເຫັດພາຍແຫ້ງ. ເຫັດພາຍແຫ້ງ. 10 ດອນຖົງໜຶ່ງ. 10 ດອນຖົງໜຶ່ງ. ໄຂ່ລູກ 10 ດອນຖົງໜຶ່ງ. ໄຂ່ລູກ. ມີແຈ່ວພ້ອມ. ຈັກໜ່ວຍນີ້? ເຈັດ. ເຈັດໜ່ວຍ 10 ດອນເນາະ. ພວກນີ້ແຈ່ວເພິ່ນກະ 10 ດອນ. ຂຽດນີ້ກະ 10 ດອນເນາະ. ໂອ້ ແລ້ວກະອັນນີ້ອັນຂອງຄ້ຽວໝາກເນາະ. ເປືອກຫັດ. ໂອ້ ແລ້ວກະໄຂ່ນ້ຳບໍ? ໄຂ່ນ້ຳ ໄຂ່ລູກຢູ່ພີ້. ໄຂ່ລູກສາມປ໋ອກ. ໄຂ່ນ້ຳນີ້ແຕະເທົ່າໃດ? 7 ດອນ. ແຕະ 7 ດອນ. ໂອ້ ສາມແຕະ 20 ດອນ. ສາມແຕະ 20 ດອນ. ຄັນພີ່ນ້ອງຕ້ອງການນີ້ ເພິ່ນໄປເອົາຢູ່ໃສນີ້ ເຄື່ອງເຈົ້າຂາຍນີ້? ເຄື່ອງບໍ? ວັນເສົາຕະຫຼາດແມ່ອ້ອຍ. ໂອ້ ໂອເຄ ໃຫ້ພີ່ນ້ອງໄດ້ເບິ່ງເນາະ ສິນຄ້າ ຄັນຜູ້ໃດຕ້ອງການ. ເປີດໃຫ້ເພິ່ນເບິ່ງ ມາຊ້າບໍ່ໄດ້ກິນ. ນີ້ເປັນໜັງ. ໂຊດາ. ໂອ້ ນີ້ໂຊດານ້ຳ. ໂຊດາ. ໂຊດາ. ເຫັດເຜິ້ງກໍມີເນາະ. ຄົນກຳລັງມາ. ຄົນກຳລັງມາ. ໂອເຄ ຊິຍ່າງເລາະ ຍ່າງເລາະຊະກ່ອນ. ໄປສະລະອາໃຫຍ່ນະ ທາງທີ່ເພິ່ນກໍຂາຍເສື້ອ ຂາຍຂອງຫຼິ້ນ. ມາເດີພີ່ນ້ອງ ບຸນບ້ານເຮົາ ຂາຍເສື້ອຜ້າ. ມື້ນີ້ເຮົາກໍຊິບໍ່ໄດ້ເລາະຫຼາຍເນາະ ເຮົາກໍຖ່າຍໜ້ອຍໜຶ່ງໃຫ້ທຸກຄົນໄດ້ເບິ່ງ. ມື້ນີ້ເຮົາກໍວາງແຜນມາກິນເຂົ້າເຊົ້າເນາະ ກິນເຂົ້າເຊົ້າແລ້ວ ແລ້ວເຮົາກໍຊິພາກັນອອກໄປ. ຮ້ານໂບບາ. ນັ້ນເປັນລົດແຫ່ເພິ່ນ. ໂອ້ຍ ຄົນບ້ານນອກເຂົາມາແລ້ວ. ສະບາຍດີ. ໂອ້ ບໍ່ເຫັນໜ້ານ້ອງຊາຍ. ອ້າວ ໂອ້ ມືກີຕາໄຮໄຟ. ໂອ້ຍ ຫາກິນເຂົ້າກິນນ້ຳນຳກັນບໍ່? ກິນໃສລະ? ນີ້ລະ ພຸ້ນລະ ທາງພຸ້ນລະ. ຈັກໜ້ອຍ ກິນມາແລ້ວເດ້. ໂອ້ ເປັນຈັ່ງໃດ ນ້ອງຊາຍ ຈະມາມື້ໃດນີ້? ມາໄດ້ 2 ອາທິດແລ້ວເດ້. ໂອ້ ດຳ ເຈົ້າຫຼາຍເຕີບເລີຍເນາະ. ອ້າຍເບິ່ງຢູ່ ໂອ້ ເປັນຕາມ່ວນເນາະ ວ່າເຈົ້າ. ມ່ວນ. ໂອ້ ຂີ່ລົດພາກັນກິນ ຫາແຕ່ກິນໝົດເຈົ້າເນາະ. ອ້າຍເບິ່ງຢູ່ຕະຫຼອດນະ. ໂອ້ ວ່າບໍ່ມາແລ້ວ ນ້ອງຊາຍຂ້ອຍເດ້ວ່າ. ເປັນຈັ່ງໃດ ບໍ່ຄິດຢາກເມືອຢາມເມືອງລາວບໍ່? ຢາກເມືອຢູ່ຫັ້ນແຫຼະ ກະວ່າອີກ 2 ປີຊະ ຈຶ່ງຊິເມືອ. ອີກ 2 ປີເນາະ. ເມືອແທ້ແລ້ວ. ທີ່ຈິງວ່າຊິເມືອປີຊິມານີ້ ຜ່ານມານີ້ ແຜນການ. ສະບາຍດີ. ສອງບາດເນາະ. ສະບາຍດີ. ໂອ້ ຂອບໃຈ. ກິນແຊບ. Yeah. ມາຂາຍຫຍັງນີ້ເຈົ້າ? ບໍ່ໄດ້ຂາຍຫຍັງ ມາເລາະເບິ່ງ. ມາເລາະເບິ່ງເນາະ. ໂອ້ ເຈົ້າເປັນລູກໃຜ? ຮະ? ລູກໃຜ? ລູກຈະເລີນ. ຊື່ຫຍັງລະ? ຊື່ເປັດ. ຊື່ເປັດ. ຍັງນ້ອຍພຸ້ນລະ. Welcome back. ໂອ້ thank you. ຂອບໃຈ. ເຈົ້າຢູ່ເຟຣສໂນນີ້ແຫຼະເນາະ? Yeah ຂ້ອຍຢູ່ເຟຣສໂນ. ໂອ້ ໂອເຄ. ຊິລຸ້ນໜ້ອຍຫຼາຍ. ຊິລຸ້ນໜ້ອຍ. I see you all the time with Heart. Yeah. And the world travel Hello. Yeah. Yeah. Hello, ຊາຍໜຸ່ມຄົນບ້ານນອກ. Yeah, ຂ້ອຍໄປນຳເບິ່ງວິດີໂອລາວຕະຫຼອດ. Yeah. I'm going back there in about 3 months. Oh, yeah? Yeah. 3 months ພໍດີໄປຊື້ບຸນອັນນ່າ ບຸນຊ່ວງເຮືອກັບບຸນທາດຫຼວງ. ບຸນທາດຫຼວງ. Wow. Sounds fun. Yeah, it is fun. Yeah. Come over there. ມາຢາມແດ່. You have to go visit Lao. I'm planning next year. Yeah. Next year ເນາະ. ໄປສະໄພ ມາກິນແຊບ ສະບາຍດີ. ມາກິນແຊບກັບອັນນັ້ນແກະ ກັບແມ່ສັກ. ໂອ້ ເຈົ້າວ່າເປັນສ່ຽວກັບໝອກບໍ? ແມ່ນແຫຼະ. ໂອ້ ເປັນລົດ ໂອ້ ໂອເຄ ໝູ່ດຽວກັນ. Yeah ມາ ໄດ້ໄປແລ້ວກະມາຢາມ. Yeah, yeah. Yeah. ຕິດຕໍ່ຫາອັນຊ່ອງເພິ່ນຫັ້ນ. Yeah. ເຈີແລ້ວເພິ່ນນັ້ນນະ. Yes. Anybody. ໂອເຄ ໂອເຄ ໄປຍ່າງລໍກິນເຂົ້າກິນນ້ຳກ່ອນ. Yes, sir. ໂອເຄ ເຈີກັນ. Thank you, thank you. ເລີຍ ມາກິນແຊບ. I'll see you next year. ໂອ້ ທາງຫຼັງພີ້ເພິ່ນກະຈັດແປງໃໝ່ເນາະ. ອັນຟາກພີ້ເພິ່ນເຮັດຫ້ອງນ້ຳໃໝ່ ມາເບິ່ງດູ. ໂອ້ ຫ້ອງນ້ຳຂອງເພິ່ນ ຫ້ອງນ້ຳຜູ້ຍິງ ຫ້ອງນ້ຳຜູ້ຊາຍ ຄັກຫຼາຍ. ດຽວນີ້ເພິ່ນກຳລັງ set up. ສະບາຍດີ. ສະບາຍດີອ້າຍ ຄອມເມັນເວົ້າໄດ້ ເປັນຈັ່ງໃດ? ໂອ້ ຍັງຈັດບໍ່ແລ້ວດຽວນີ້ນະ ຈັດບໍ່ແລ້ວເນາະ ຍັງບໍ່ໄດ້ເປັນບ້ານເທື່ອ. ກຳລັງສ້າງບ້ານຢູ່ ດຽວນີ້ກຳລັງອັນຂົນເຄື່ອງມາເນາະ. ແມ່ນແຫຼະ. ຮ້ອນຫຼາຍ ພຸ້ນແຫຼະ ຕອນແລງເພິ່ນຈະກັນຊິມາປະມານເທົ່າໃດກໍເພິ່ນຊິອັນວ່າອັນແຫ່ປະມານ ບໍ່ຮູ້ເດ້ 4 ໂມງເນາະ ມັນເຢັນພຸ້ນແຫຼະ ເພິ່ນຈັ່ງຊິອັນນັ້ນຫັ້ນ 4 ໂມງແລງບໍ? 4 ໂມງແລງ. ໂອເຄ ມື້ນີ້ກໍອອກມາກິນເຂົ້າເຊົ້າ. ເອົາມາຈັກໜ້ອຍກໍຊິດຳ ເປັນຈັ່ງໃດ ມາຢູ່ອັນອາເມລິກາຊົ່ວຄາວນີ້? ກໍຮູ້ສຶກວ່າແຕກຕ່າງຫຼາຍກັບບ້ານເຮົາ. Yeah. ແບບມັນອັນ ມາເຫັນແລ້ວມັນກໍແບບແຕກຕ່າງກັນເນາະ. ແຕກຕ່າງຫຼາຍ ກໍໂອເຄຢູ່ ກໍຄັກຢູ່ ຫາກແຕ່ວ່າສຳລັບຄວາມໃຊ້ຊີວິດຂອງເຮົາມັນແຕກຕ່າງຫຼາຍ. Yeah. ໄປພຸ້ນກໍຄິດຮອດພີ້ແມ່ນບໍ່? ມາພີ້ກໍ ຄິດຮອດພຸ້ນ ຄິດຮອດທາງພຸ້ນ ແມ່ນ ໃຈມັນຄືແບ່ງສອງນີ້ແຫຼະ. Yeah. ບັນຫາຫາເງິນຫາຄຳມັນກໍບໍ່ຄືກັນອີກແມ່ນບໍ່? ແມ່ນ. ແຕ່ວ່າຢູ່ໃສກໍຢູ່ໄດ້ເວີຍ. ຢູ່ໃສກໍຢູ່ໄດ້ ຖ້າແນມເຮົາມີເງິນ ຄັນແນມມີເງິນ ຕົວນັ້ນ ຕົວນັ້ນສຳຄັນ. ໂອ້ ເຮົາວ່າຊິຖາມເຈົ້າເລື່ອງອັນນັ້ນ YouTube ເຈົ້າຫັ້ນນະ. ອັນນັ້ນ ອັນຫຼາຍຄົນກໍວ່າເຈົ້າເປັນອັນ example ໃຫ້ຄົນ YouTuber ຫັ້ນ ເຈົ້າເລີ່ມຖ່າຍທຳອິດ ເຈົ້າກໍເຮັດຈັ່ງໃດ ເຈົ້າເລີ່ມຕົ້ນຫັ້ນ? ໂອ້ ທຳອິດ ຈັ່ງມາເຖິງຂັ້ນນີ້. ທຳອິດນີ້ເຮົາກໍມີແຕ່ແບບ ອັນນ່າ ເອົາວິດີໂອລົງຫັ້ນແຫຼະ ເພາະວ່າສ່ວນຫຼາຍແມ່ນໃຜກໍມີຊ່ອງແລ້ວເນາະ. ເພາະວ່າເຮົາກໍມີແຕ່ເຂົ້າໄປ ແລ້ວກໍເອົາວິດີໂອລົງ ແລ້ວກໍສົມມຸດວ່າເຮົາບໍ່ຢາກໃສ່ຊື່ແທ້ຂອງເຮົາຫັ້ນ ເຮົາກໍປ່ຽນເປັນຊື່ຊ່ອງເຮົາເລີຍ. ແມ່ນໆ ແລ້ວແຕ່ ແລ້ວແຕ່ຜູ້ ເພາະວ່າດຽວນີ້ມັນໃຜກໍມີແບບອັນນ່າ ເຮົາເຂົ້າໄປ YouTube ນະ ອັນນ່າ ເພາະວ່າອັນນ່າ ຫຼາຍຄົນອາດຈະບໍ່ຮູ້ເນາະ ເຮົາເຂົ້າໄປແບບເຮົາເວົ້າແຕ່ກີ້ຫັ້ນລະ ຢູ່ທາງລຸ່ມເບື້ອງຂວາມືເນາະ ມັນຊິຂຽນວ່າ You ເຮົາກໍໄປບີບຫັ້ນ ແລ້ວເຮົາຊິເຫັນຊື່ຂອງເຮົາຢູ່ຫັ້ນ. ຕົວຢ່າງວ່າເຂົາຊິໃຫ້ເບິ່ງຂອງຂ້ອຍ. ເຮົາກໍຊິຕ່າງ ແນະນຳ YouTube ໃຫ້ເພິ່ນເລີຍເນາະ. ເພາະວ່າຫຼາຍຄົນນີ້ວ່າ ໂອ້ ເຮົາຊິເຮັດແບບໃດຈັ່ງຊິມີຊ່ອງ YouTube ນະ? ເບິດທຸກຄົນ ສາມາດເປີດໄດ້. ແບບວ່າສ່ວນຫຼາຍນີ້ເບິດທຸກຄົນກໍມີແລ້ວ ຊ່ອງ YouTube ຫັ້ນນີ້. ເຈົ້າເຂົ້າໄປ YouTube ບໍ່? ໂດຍ. ທາງລຸ່ມເບື້ອງຂວາມືນີ້ເດ້ ຊ່ອງຂອງເຈົ້າຢູ່ ທີ່ບີບປຶບເດ້ ມັນກໍຊິເປັນຊື່ຂອງເຈົ້າ ເຫັນບໍ່? ແລ້ວເຈົ້າກໍມີແຕ່ແອັດເອົາວິດີໂອລົງເທົ່ານັ້ນ. ນີ້ເດີ ແອັດ ຕົວນີ້ນີ້ແມ່ນແອັດ. ທາງລຸ່ມນີ້ເຮົາກໍບີບຕົວນີ້ ແລ້ວມັນກໍຊິໄປຫາອັນນ່າ ວິດີໂອ ທຸກໆວິດີໂອເຮົາຖ່າຍແລ້ວຢູ່ໃນໂທລະສັບເຮົານະ. ໂດຍ. ແລ້ວເຮົາກໍມີແຕ່ ເອົາຂຶ້ນຊື່ໆ ເອົາຂຶ້ນ ອັບໂຫຼດ. ສົມມຸດວ່າເຮົາບໍ່ມັກຊື່ເຮົາເນາະ ເຮົາກໍສາມາດປ່ຽນໄດ້. ແມ່ນໆ. ປ່ຽນຊື່ຊ່ອງຂອງເຮົາ. ເອົ້າ ແນວໃດກໍແນວໃດ ຊັ້ນເຮົາກໍຂໍຝາກຂອງເຮົາຄືກັນ ເພາະວ່າເຮົາກໍມີຂອງເຮົາຄືກັນ ແຕ່ວ່າເຮົາບໍ່ໄດ້ອັນນັ້ນຫັ້ນນະ ບໍ່ໄດ້ໂປຣໂມດເພິ່ນ. ອັນນີ້ນາງຫັ້ນ ນາງຊື່ Sweet Oil. Sweet Oil ໂອເຄ. ໂດຍ. ມັນໃນເວລາທີ່ເພິ່ນຫາຊອກ ຄັນເພິ່ນຢາກອັນ subscribe ເຮັດຈັ່ງໃດ ຄັນຄົນຢາກອັນນັ້ນຫັ້ນ? ໂອ້ ເພິ່ນອັນນັ້ນເອງ ເພິ່ນ ສົມມຸດວ່າເຮົາມີວິດີໂອລົງຫັ້ນນະ ຄົນໄດ້ເຫັນວິດີໂອເຮົາ ໂດຍ ແລ້ວເພິ່ນກໍສາມາດກົດໄລ ໂອເຄ ກົດ subscribe ໃຫ້. ໂອເຄ ໂອເຄ. ອັນນີ້ກໍອ້ອຍເນາະ ເພິ່ນກໍຊິເປີດຊ່ອງໃໝ່ເນາະ. ເຮົາຫັ້ນອັນຫຼິ້ນ Facebook ຫຼາຍ. Facebook. Yeah. ເພິ່ນມີອັນນ່າ ຫຼາຍຄົນເນາະ ຕິດຕາມຢູ່ Facebook ເນາະ. ໂດຍ. ຫາກແຕ່ວ່າດຽວນີ້ຊິມາອັນຂະຫຍາຍເຂົ້າ YouTube ນຳເນາະ. ເປັນຫຍັງ yeah. ແລ້ວກໍຜູ້ໃດອັນນ່າ ຮູ້ຈັກເພິ່ນເນາະ ຫຼືວ່າຢາກ support ເພິ່ນກໍ subscribe ໃຫ້ເພິ່ນແດ່ ຊ່ອງຂອງເພິ່ນ Sweet Oil ເນາະ. ອ້ອຍຫວານ. Sweet Oil. ຄັນແປເປັນພາສາລາວກໍ ອ້ອຍຫວານ ອ້ອຍຫວານ. Yeah. ເປັນຢູທູບເບີໃໝ່ເນາະ. Thank you. Thank you. Yeah. ເຈີກັນຢູ່ YouTube ເດີ. ຄັນເຫັນກັນຢູ່ Facebook ກະ YouTube content ມັນກະຊິຄ້າຍໆກັນ ຫຼືຢາກ longer ໜ້ອຍໜຶ່ງເນາະ. Yeah. ຊິວ່າກໍໄດ້ ເພາະວ່າຢູ່ອັນ Facebook ມີແຕ່ live ກັບອັນນ່າ reel ຄັນຊິວ່າກໍໄດ້ ແຕ່ວ່າ YouTube ມັນກະຕ່າງຫາກອີກ ອັນນັ້ນຫັ້ນ. ແມ່ນ ເພາະວ່າຄົນເຮົາເນາະ ກະບໍ່ມີຫຍັງດອກ ກະມີແຕ່ອາໄສພີ່ນ້ອງ FC ເບິດທຸກຄົນຫັ້ນລະ ທີ່ກົດໄລ ແລ້ວກໍກົດ subscribe ໃຫ້ພວກເຮົາເນາະ. ເຮົາໄດ້ມາເຖິງຂັ້ນນີ້ກໍຍ້ອນພໍ່ແມ່ພີ່ນ້ອງ FC ເບິດທຸກຄົນຫັ້ນລະເນາະ. ແມ່ນ. That's why ອັນນ່າ ເຮົາກໍຢາກຂອບໃຈອ້າຍຄືກັນ ທີ່ອັນນ່າ ຕະຫຼາດນັດນ້ອຍເຮົາກະມາເຖິງຂັ້ນນີ້ ກໍເພາະວ່າອ້າຍເປັນຄົນທີ່ອັນໄປຄັ້ງແລກເລີຍ ເຮົາເວົ້າໃຫ້ລາວຟັງ ແລ້ວກະໄປຖ່າຍມື້ທຳອິດເລີຍ first day ຫັ້ນນະ. ອັນອ້າຍກໍໄປຖ່າຍຊ່ອຍ ແລ້ວອັນຄົນກໍນຳຕິດຕາມອັນອ້າຍໂຈ້ ແລ້ວເພິ່ນກໍໄປຫາຢູ່ຮ້ານອັນເຮົາຄືກັນ ອັນນີ້ກໍໄດ້. So ບັດນີ້ກໍຂໍອີກຄັ້ງໜຶ່ງໃຫ້ອ້າຍອັນໂປຣໂມດອັນຊ່ອງອ້ອຍຄືກັນບັດນີ້. ໂອເຄ ໂອເຄ ໄດ້ ໄດ້ ເພາະວ່າແຕ່ຜ່ານມານີ້ ບໍ່ວ່າແຕ່ຢູ່ອາເມລິກາເນາະ ແລ້ວກະຢູ່ປະເທດລາວນຳ ເຮົາກະແນະນຳທີ່ຄວາມຮູ້ເລັກໆນ້ອຍໆ ທີ່ເຮົາຮູ້ຈັກຫັ້ນລະ. ໂດຍ. ເນາະ ເພາະວ່າແບບອັນຄົນເວົ້າເນາະ ຊ່ອງເຮົານີ້ ເຮົາກະຜ່ານແລ້ວເນາະ. ແມ່ນ. ໄດ້ monetize ອັນນ່າ everything ລະ ເຮົາກະແບບຮູ້ຈັກໜ້ອຍໜຶ່ງ ເຮົາກະແນະນຳໃຫ້ ແຊ yeah ແຊ knowledge. ແຕ່ມັນຂຶ້ນນຳແຕ່ລະບຸກຄົນຄືກັນເນາະ ເພາະວ່າຄັນເຮົາບໍ່ເອົາໃຈໃສ່ ຄືເຮົາບໍ່ອັບໂຫຼດວິດີໂອຂຶ້ນໃນອັນນັ້ນ YouTube ເຮົາ ຄົນເພິ່ນກໍຊິບໍ່ອັນນຳຕິດຕາມ ຄັນຊິວ່າກໍໄດ້. ແມ່ນ ເພາະວ່າອັນນ່າ ຊ່ອງຂອງເຮົາເນາະ ສົມມຸດວ່າຄັນເຮົາມິດໄປດົນອີ່ຫຍັງຫັ້ນນະ. ໂດຍ. FC ເພິ່ນກໍຊິແບບຄິດຮອດວ່າ ໂອ້ ອັນ ເພາະວ່າເພິ່ນຖ້າເບິ່ງເດ້ວ່າເຮົາຊິເອົາວິດີໂອອີ່ຫຍັງລົງອີກເນາະ. ໂດຍ. ແຕ່ບັດນີ້ເລື່ອງຄອນເທັນເຮົາຫັ້ນ ອັນນຳ ເຈົ້າຫາແບບອັນ ແບບຊີວິດທຳມະດາເຮົາ. ກໍທຳມະດານີ້ແຫຼະ. Yeah. ແບບວິດີໂອເຮົານີ້ແຫຼະ ເຮົາກໍບໍ່ໄດ້ອັນນ່າ ບໍ່ໄດ້ແພລນອີ່ຫຍັງ ມີແຕ່ອອກມາແລ້ວກໍເອົາກ້ອງອອກມາຖ່າຍໂລດ. ໂດຍ. ໂດຍ ແບບເປັນທຳມະຊາດເລີຍ. ແລ້ວກໍເຮົາກໍຕ້ອງໄດ້ເບິ່ງແນ່ເນາະວ່າຄຳເວົ້າຄຳຈາຂອງຄົນເນາະ ມັນຊິບໍ່ຜິດຜູ້ໃດ. That's why ເຮົາກໍ ກ່ອນເຮົາຊິເອົາລົງຫັ້ນ ເຮົາກໍຕ້ອງ make sure ວ່າເຮົາຊິບໍ່ຜິດຄົນ ບໍ່ຢາກໃຫ້ຄົນ ອັນຕະລາຍ ບາງເທື່ອອັນຕະລາຍເນາະ ຄັນເຮົາຖືກເທື່ອໜຶ່ງແລ້ວ ມື້ couple days ago I came to do live here ແລ້ວລາງຄົນເພິ່ນກໍບໍ່ອັນນັ້ນປານໃດ. ແມ່ນໆ. So and then I have to apologize ເພາະເຮົາກໍແບບທີ່ວ່າ you know we're new ອັນນີ້ກໍລາງເທື່ອເຮົາກໍບໍ່ຮູ້ ລາງເທື່ອວ່າມັນຊິ ມັນຊິມີບັນຫາລາງເທື່ອເນາະ ເຮົາຖ່າຍໄປເລື້ອຍໆ ເຮົາກໍບໍ່ຮູ້ ລາງເທື່ອເຮົາຢາກຫວັງດີ ຢາກຊ່ອຍ ແມ່ນ ແຕ່ລາງຄົນເພິ່ນກໍແບບນີ້ເນາະ ລາງຄົນກໍບໍ່ມັກໃຫ້ຖ່າຍ ລາງເທື່ອກໍໄດ້ ອີເນາະ ຢູ່ຕະຫຼາດຄືກັນ ມີລາງຄົນເພິ່ນກໍ ໂອ້ ຢ່າຖ່າຍ ເພາະວ່າເພິ່ນບໍ່ມັກ ແມ່ນ So we have to encounter those things as a ອັນນັ້ນ ຜູ້ມັກຖ່າຍຫັ້ນນະ ລາງຄົນເພິ່ນກໍບໍ່ອັນນັ້ນ so there's all kind of people ແຕ່ວ່າ how do you cope with people that ທີ່ວ່າເຂົາເຈົ້າຄອມເມັນ ລາງເທື່ອເຂົາເຈົ້າບໍ່ມັກຄອນເທັນເຮົາ ເຈົ້າເຮັດຈັ່ງໃດ ຄັນນັ້ນມີຄົນເຂົ້າມາຄອມເມັນຫັ້ນ? ເຮົາກໍແບບຮັບເອົາເບິດ ຜູ້ໃດຊິຄອມເມັນມາແບບໃດ ເຮົາກໍແບບ ເຮົາກໍເຂົ້າໄປອ່ານ ບາງທີເຮົາກໍຮຽນຮູ້ໄປນຳເດ້ ໂດຍ Like you can learn from your comment too. ແມ່ນໃຜຄອມເມັນເຂົ້າມາ ເຮົາກໍເບິ່ງໄດ້ວ່າ ໂອ້ ບາງຄົນວ່າ ສົມມຸດແຕ່ກີ້ເນາະ ສົມມຸດວ່າເຮົາວ່າ ອັນນ່າ ມີຄົນຄອມເມັນເຂົ້າມາເນາະ ວ່າເຮົານີ້ຖ່າຍກ້ອງ ເຮົາແກ່ງຫຼາຍ ສັ່ນຫຼາຍ ອັນນີ້ກໍເປັນຄວາມຮູ້ຂອງເຮົາ ໂດຍ ບາງຄົນ ອັນ ຕິ you know ຊິຕິຫຍັງກໍຢ່າ ຫາກແຕ່ວ່າອັນນັ້ນກໍເປັນການຮຽນຮູ້ຂອງເຮົາ ແລະກໍສຸນ້ອຍໃຈ ເພາະວ່າລາງເທື່ອມັນກໍຊິມີເຮເຕີ ແມ່ນ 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 ແບບ I get all the time you know ຄົນຄອມເມັນເຂົ້າມາວ່າ ໂອ້ ວິດີໂອເຈົ້າມັນໂບຣິງຫຼາຍ ມັນບໍ່ເອັກໄຊຕິງ ແລ້ວກໍເຈົ້າມັກໄປຖ່າຍແຕ່ບ່ອນເກົ່າ but you know like we learning as we go you know ເຮົາກໍຮຽນຮູ້ໄປນຳ you know ເຮົາກໍບໍ່ແມ່ນໂປຣເຟສຊັນນໍ ສຳລັບຂ້ອຍນີ້ບໍ່ແມ່ນໂປຣເຟສຊັນນໍ you know I just do for fun. But you know what I like about you is that you are being yourself. Yeah. ແບບອັນນັ້ນ this is what you got. I mean ຂ້ອຍກໍເປັນແບບນີ້ you know ເຮົາກໍບໍ່ແປະ ເຮົາບໍ່ປອມໂຕຫັ້ນນະ ເຮົາກໍແບບທີ່ວ່າເຮົາເປັນແບບນີ້ເດ້ ເຮົາກໍ yeah ເຮົາກໍຄືກັນ ເຮົາເປັນແບບອ້ອຍ ແລ້ວກໍຊ່ວຍເຫຼືອຜູ້ໄດ້ ເນາະ ມີແຕ່ຄັນແນວໃດມັນ ອັນ ທີ່ເຮົາແປງໄດ້ ເຮົາກໍແປງ ທີ່ມັນງາມຫັ້ນນະ ແມ່ນ so ແມ່ນ ແບບອ້ອຍເວົ້າເລື່ອງຄອມເມັນນີ້ແຫຼະ ເຮົາກໍຕ້ອງແບບ ບໍ່ຕ້ອງຄິດນ້ອຍໃຈເນາະ ຊິມີແບບ ບໍ່ໃຫ້ຍ່ອຍໆ ຊິມີແບບເບິດທຸກຄອມເມັນນະເຂົ້າມາ you gonna see it all. Yeah ເພາະວ່າຫຼາຍຄົນເດ້ເບິ່ງ ແລ້ວກະຫຼາຍຄົນກະມີແນວ ມີໂອປິນຽນ ມີແນວຄິດ ເພິ່ນກະຊິຄອມເມັນເຂົ້າມາ ບາງເທື່ອກະດີ ບາງເທື່ອກະບໍ່ດີ ຫາກແຕ່ວ່າເຮົາກະບໍ່ຄິດນ້ອຍໃຈນະ. Yeah. ແລ້ວກະເຮົາກໍຢາກຂອບໃຈໝົດທຸກຄົນທີ່ນຳຕິດຕາມເຮົາຢູ່ໃນເຟສບຸກ ແຕ່ວ່າວັນນີ້ຢາກນຳຕໍ່ໄປຫັ້ນນະ ຕົວຢູທູບກໍໄດ້ເດີ ຢູທູບເນາະ ສະວິດອ້ອຍເດີພີ່ນ້ອງ ອ້ອຍຫວານເດີ ອ້ອຍຫວານ. ໂອເຄ thank you and enjoy guys. Enjoy ບຸນບັ້ງໄຟ. ຂອບໃຈອ້ອຍຫຼາຍໆເນາະ ໄດ້ສະຫຼະເວລາມາລົມກັບພວກເຮົາເນາະ ເພາະວ່າເພິ່ນ ດຽວນີ້ວຽກເພິ່ນຍັງບໍ່ແລ້ວເດ້ນີ້ ເຫັນບໍ່? ຍັງບໍ່ແລ້ວ I work hard. Yeah ເພິ່ນເຮັດວຽກບໍ່ແມ່ນອັນນ່າງ່າຍໆເດີ. ໂດຍ ອັນນ່າ Thank you ຂອບໃຈຫຼາຍໆ ຂອບໃຈຫຼາຍໆເດີອ້ອຍ ຊິປ່ອຍໃຫ້ເພິ່ນອັນເຮັດວຽກເພິ່ນຕໍ່. ໂອເຄ thank you. ຈັກໜ້ອຍວຽກຊິບໍ່ແລ້ວ. ສາວລາວລຸ້ນສອງ ບໍ່ແມ່ ສາວລຸ້ນສອງ ສາວລຸ້ນສອງ ອ່ານການ ສາວລຸ້ນສອງ ສາວລຸ້ນສອງ ແມ່ເຈົ້າກໍສາວລຸ້ນສອງ. ໂອ້ ສາວລຸ້ນສອງ ເຊັກຊີ ເຊັກຊີ ແປວ່າພຸງນະ ເອົາມາໄວ້ຢູ່ທາງພີ້. ໂອ້ ອັນນີ້ກະເປົາເງິນເດ້ໂຕນີ້. ຮະ? ກະເປົາເງິນ ເພາະວ່າໄດ້ຫຍັງມາກໍເອົາລົງນີ້ແຫຼະ. ເອົາລົງ ບໍ່ ທ້ອງ. ໂອ້ ກະເປົາເງິນ ກະເປົາເງິນ ກະເປົາໜັງເດ້. ມື້ນີ້ອາດຈະໝານຢູ່ມື້ນີ້ນະເນາະ. ໂອເຄ ໄດ້ບໍ່ໄດ້ກໍມາແບບໃຫ້ມັນມ່ວນ ໂດຍ ໃຫ້ມີ ຄວາມສຸກ. ຜູ້ນັ້ນກໍມາ ຜູ້ນີ້ກໍມາ ຜູ້ນັ້ນບໍ່ມາ ຜູ້ນີ້ບໍ່ມາ ມັນກໍບໍ່ເປັນຫວັດ ບໍ່ເປັນບຸນ. ໂອ້ ແມ່ນບໍ່? ແມ່ນໆ ເຮົາຕ້ອງມາສະໜັບສະໜູນກັນ. ແມ່ນ ຮັກແພງກັນ. ແມ່ນ ອັນນີ້ແຫຼະເນາະ ເຮັດແບບນີ້ໄປ ເຮົາກໍແບບມີຄວາມສຸກໄປ ມີຄວາມສຸກ. ເຮົາຊິຄິດແຕ່ຢາກໄດ້ ມັນກໍເປັນໄປບໍ່ໄດ້ ເອົາແຕ່ໂຊກແຕ່ວາສະໜາ. ແມ່ນ ເງິນນີ້ເຮົາຕ້ອງຫາມັນຈຶ່ງໄດ້. ຜູ້ໃດດຸ ມັນບໍ່ໄດ້ແນວໜຶ່ງ ມັນກໍໄດ້ແນວໜຶ່ງເນາະ. ສິນຄ້າຂອງເພິ່ນກໍເປັນເສື້ອຜ້າ ເສື້ອຜ້າ tradition ເນາະ. ແມ່ນ ລາວເຮົາເນາະ. Get next season's Epic Pass now. Ski and ride the five peaks at Breck, North America's largest ski resort at Whistler Blackcomb. ພະຍານາກ Over 7,000 acres at Park City. ຜູ້ໃດກໍເຊັດອັບເນາະ ດຽວນີ້ພຸ້ນນະ ມີຫຼາຍຮ້ານ. ມື້ນີ້ຊິຂາຍຫຍັງມື້ນີ້ນະ? ຄືເກົ່າເນາະ. ຈືນເຜືອກ ຈືນກ້ວຍເພິ່ນວ່າ. ມາເບິ່ງທາງພີ້. ມື້ນີ້ຊິຂາຍຫຍັງຮ້ານນີ້? ຂາຍເບິດ ຂາຍເບິດ. ຖ້າເບື່ອຢ້ານເຮືອລົກ. ອາຫານລາວໆນີ້ນະເນາະ. ເອີ ຄັນສາກະເບືອຢ້ານເຮືອລົກ. ຂາຍດ້ານນີ້ ສັນຂາຍທຸກຢ່າງ. ເອີ ຂາຍທຸກຢ່າງເພິ່ນວ່າ. ແມ່ນບໍ່ ເວົ້າ speak English ແດ່. ເອົາ ນັກຮ້ອງນີ້ມາຢູ່ຫຍັງພີ້ ນັກຮ້ອງນະ? ເອີ ນັກຮ້ອງກໍປ່ຽນອາຊີບແລ້ວນ້ອງເອີຍ. ປ່ຽນອາຊີບລະ? ເປັນແມ່ຄ້າແລ້ວດຽວນີ້. ໂອ້ ແນວຊິໄດ້ເງິນເນາະ. ແຕ່ວ່າຢູ່ນີ້ກະຮ້ອງໄດ້ເຕັ້ນໄດ້. ເພິ່ນຂົນເຄື່ອງຂົນຂອງ. ເອົາມາ ອັນ ມາໄວ້ນີ້ພໍດີ ໃຫຍ່ນີ້ເຮົາກໍເອົາໄວ້ບາງເຄື່ອງ ອັນນີ້ເອົາເຂົ້າ. ເບິ່ງເດີ ມີຫຍັງເປັນຕາແຊບນີ້? ຂ້ອຍກໍວ່າເດີ ຫາກໍມາ ດຽວເລາະເບິ່ງກັນກ່ອນ. ເລາະເບິ່ງກ່ອນເນາະ. ໄປ ເຮົາເລາະເບິ່ງນີ້ຈັກໜ້ອຍນີ້ ຍ່າງເບິ່ງນີ້. ໂອ້ ນີ້ຮ້ານຊິເປັນຫຍັງ? ເບິ່ງເດີ ມີຫຍັງເປັນຕາແຊບນີ້? ຂ້ອຍກໍວ່າເດີ ຫາກໍມາ ດຽວເລາະເບິ່ງກັນກ່ອນ. ເລາະເບິ່ງກ່ອນເນາະ. ໄປ ເຮົາເລາະເບິ່ງນີ້ຈັກໜ້ອຍນີ້ ຍ່າງເບິ່ງນີ້. ຖ່າຍໃຫ້ພີ່ນ້ອງໄດ້ເບິ່ງວ່າເພິ່ນມີຫຍັງ. ສະບາຍດີ. ອັນນີ້ຊິເປັນຮ້ານຫຍັງເນາະນີ້ເນາະ? ຮ້ານດຽວກັນ. ໂອ້ ຮ້ານດຽວກັນ. ໂອ້ ນຶກວ່າຮ້ານຂາຍຕີນລົດ. ບໍ່ແມ່ນເນາະ. ແມ່ນວ່າ ຂາຍລົດ. ໂອ້ ນີ້ໆ ໂຄສະນາໃຫ້ແດ່ ນີ້ໆ. ມາ ມາ ໂອເຄ ເອົາ. ຂອບໃຈ ຂອບໃຈ. ດິສຄາວໃຫ້ອີກ ດິສຄາວໃຫ້ອີກ. ເອີ ທີ່ຢູ່ຢູ່ໃນ ຊິເປັນຮ້ານຜູ້ໃດນີ້? ຮ້ານ ເພິ່ນນີ້ແຫຼະນີ້. ຮ້ານເຈົ້າບໍ? ໂອ້ ຄົນລາວເປີດຮ້ານຂາຍຕີນລົດ. ແມ່ນ. ໂອ້ ນີ້ເດີ ນີ້ເດີ ຊື່ຮ້ານຂອງເພິ່ນ LT Tires. LT Tire. New tire starting at 59 ດອນ 99 ເຊັນ. ໂອ້ ກະໂອເຄເດ້ເນາະ. ເອີ ໂອ້ຍ ຕ້ອງການຕີນ ຕ້ອງການຢາງລົດໃໝ່ບໍ່ເຮົາ? ເອີ ບໍ່ໃສ່ວ່າແລ້ວນີ້ 2 ເດືອນຜ່ານມາ. ໂອ້ ເທື່ອໜ້າ ເທື່ອໜ້າ. ເທື່ອໜ້າເນາະ. ເອີ ປີໜ້າ. ຜູ້ໃດຕ້ອງການ ໂທຫາເພິ່ນເລີຍນີ້. ໂທຫາໄດ້ ໂທຫາໄດ້. ຮ້ານນີ້ຢູ່ໃສ? ຢູ່ ອັນທີ່ຢູ່ ຢູ່ນັ້ນ. ອັນ ຄິງຕັນກັບອັນ ໂອ້ ໂອເຄ ໂອເຄ ເຫັນລະ ໂອເຄ. ເປັນຮ້ານເລີຍເນາະ. ແມ່ນ. ໂອເຄ ໂອເຄ thank you thank you. ໂອ້ ຮ້ານນີ້ກໍຂາຍອັນນ່າ ນ້ຳອ້ອຍ ນ້ຳໝາກພ້າວ. ນີ້ ລໍຖ່າຍໃຫ້ພີ່ນ້ອງໄດ້ເບິ່ງຊະກ່ອນນະ. ຊິເປັນຮ້ານຕຳບັກຫຸ່ງ. ສະບາຍດີ. ຮ້ານນີ້ຂາຍອີ່ຫຍັງນີ້ນະ? ເຮົາຂາຍຊູຊິ ເຮົາຂາຍຕຳບັກຫຸ່ງ. ມື້ນີ້ເຮົາມີນ້ຳອັນນ່າ ລອງແກນ. ໂອ້ ຂາຍທີ່ສູດໂບລານ. ໂດຍ ຂາຍທີ່ສູດໂບລານ. ໂດຍ ແລ້ວເຮົາກໍມີສະປຣິງໂຣ. ຮ້ານນີ້ມາແຕ່ໃສ? ອັນນັ້ນເພິ່ນຢູ່ນີ້ ອັນນີ້ມາແຕ່ເມີເຊດ. ໂອ້ ມາແຕ່ເມີເຊດ. ເຈີກັນເທື່ອແລ້ວຢູ່. ໂອເຄ ໂອ້ ຂອບໃຈເດີ ໂອເຄ ຂອບໃຈ ຂອບໃຈ. ຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນ. ອັນນີ້ເພິ່ນຊິຂາຍເຂົ້າຕົ້ມ. ສະບາຍດີ. ສະບາຍດີ. ໂອ້ ໝົກປາ ໝົກປາ. ອັນນີ້ມາແຕ່ໃສ? ມາແຕ່ໃສ? ເຟຣສໂນນີ້ແຫຼະ. ເຟຣສໂນເນາະ. ໂອ້ ມາຈາກເຟຣສໂນ. ໂຮມທາວນ. ເລາະມາທາງພີ້ ເມນູຂອງເພິ່ນ. ໂອ້ ຮ້ານນີ້ເພິ່ນກໍຂາຍ. ອ້າວ ສະບາຍດີ. ໂອ້ ຮ້ານນີ້ ໄປທ່ຽວລາວໄດ້ຜູ້ສາວລາວມາແລ້ວເນາະ. ບໍ່ໄດ້. ບໍ່ໄດ້ ບໍ່ໄດ້. ແລ້ວດຽວໃຜມາຕ້ອນອີກຜູ້ໜຶ່ງ. ບໍ່ ເອົາມາຂາຍອີ່ຫຍັງມື້ນີ້? ຕຳຖາດ. ຕຳຖາດ. ຕຳຖາດ ຄຽບໝູ. ໂອ້ ຄຽບໝູ ຈືນກ້ວຍ ຈືນເຜືອກ ມີເບິດເນາະ. ອາຫານລາວ. ຖ້າແລງພຸ້ນລະຄົນມາ. ແລງໆພຸ້ນເນາະ. ອ້າວ ດຽວນີ້ແມ່ນໃຜກະຕຽມມ້ຽນເນາະ. ຕຽມເຄື່ອງຍັງຮົກຢູ່. ໂອເຄ ໂດຍ ໃຫ້ໂຊກໃຫ້ໝານເດີ. ຂອບໃຈ. ໂອເຄ. ສະບາຍດີ. ໂອ້ ອັນນີ້ກະຊິຂາຍແບບອາຫານ ເຂົ້າຕົ້ມໝູ. ຮະ? ເຂົ້າຕົ້ມໝູ. ເຂົ້າຕົ້ມໝູ. ໂອ້ ແກງ ປີ້ງໄຂ່. ມາແຕ່ໃສເນາະອາຫານນີ້? ເຟຣສໂນ. ໂອເຄ ມາແຕ່ເຟຣສໂນ. ທາງທີ່ເພິ່ນກະຂາຍ ມີໜັງນັ້ນນະເບົາ. ຮະ? ມີໜັງງົວ. ໜັງງົວນຳ. ໜັງງົວເຜົາ. ໂອ້ ໜັງງົວກັບປາແຫ້ງ. ໂອເຄ ຍ່າງລໍຈັກໜ້ອຍກ່ອນ. ຂອບໃຈ ຂອບໃຈ. ໃຫ້ພີ່ນ້ອງໄດ້ເບິ່ງເນາະ. ສະບາຍດີ. ສະບາຍດີ. ຊີມໄດ້ເດີ. ວ້າວ ຮ້ານນີ້ ເພິ່ນປີ້ງຢູ່ທາງຫຼັງພຸ້ນ. ອັນນີ້ເພິ່ນກະຂາຍຫຼາຍຢ່າງເນາະ. ມີທອດກ້ວຍທອດເຜືອກນຳເດີເຈົ້າ. ທອດກ້ວຍທອດເຜືອກ. ມີຂະໜົມໂອໂລປົນກັນໄດ້ເດີ. ຂະໜົມຄົກກະມີ. ໂອ້ ຊີມຈັກຕອນບໍ່ອ້າຍ? ໂອເຄ ໂອເຄ ໄດ້. ຊີມ ຂະໜົມຄົກເນາະ. ຊີມ ໂອເຄ ອັນໜຶ່ງ. ໂອເຄ ຂະໜົມຄົກເດີ. ໂອເຄ ຂອບໃຈ ຂອບໃຈ. ສາມາດມິກກັນໄດ້ໝົດທຸກຢ່າງສຳລັບຂອງຫວານເດີອ້າຍເດີ. ໄດ້ບໍ່? ແຊບບໍ່? ແຊບ ແຊບ. ຂອບໃຈຫຼາຍໆ. ອັນນີ້ກະທອດກ້ວຍກັບຊິກເນເຈີ ຊີມໃຫ້ແດ່. ເອົາ ຂອບໃຈຫຼາຍໆ. ຂອບໃຈ. ຮ້ານນີ້ມາຈາກເຟຣສໂນເນາະ? ໂດຍປົກກະຕິຂາຍຢູ່ຮ້ານແມ່ອ້ອຍທຸກໆວັນເສົາ. ໂອ້ ຂາຍຢູ່ຮ້ານແມ່ອ້ອຍທຸກໆວັນເສົາ. ສ່ວນຫຼາຍຊິເປັນແມ່ເຮົາເພິ່ນຂາຍທຸກໆວັນເສົາ ແຕ່ດຽວນີ້ເພິ່ນບໍ່ສະບາຍແລ້ວ ເຮົາມາເທກໂອເວີ ໄດ້ເບິ່ງນ້ອງແດ່. ໂອ້ ຂາຍຫຼາຍຢ່າງເນາະ. ໂດຍ ແມ່ນລະ. ແຕ່ກີ້ລາວກະມາຂາຍປີ້ງເອັນ ປີ້ງເອັນລາວກະແຊບໆ ແລ້ວກະຕຳກະແຊບ. ໂອ້ ໂອ້ ອັນຂະໜົມຄົກນີ້ຂາຍແບບໃດ? ອໍເດີໜຶ່ງ 10 ດອນໄດ້ 10 ດອນເນາະ. ໂອເຄ 10 ດອນ 10 ອັນ. ໂດຍ ເອົາອໍເດີໜຶ່ງບໍ່? ໂອເຄ ໂອເຄ ເອົາໃຫ້ອໍເດີໜຶ່ງ. ໂອເຄ ເອົາອີ່ຫຍັງອີກບໍ່? ຊາຊິມິບໍ່? ອີ່ຫຍັງເອົາບໍ່? ດຽວຍ່າງລໍຈັກໜ້ອຍກ່ອນ. ໂອເຄ ເອົາໃສ່ຖົງໄປເລີຍບໍ່? ແມ່ນ. ນະ ເມນູຂອງເພິ່ນ. ຮະ? ຊິເມືອລາວເລີຍນີ້ 2 ເດືອນນີ້ແຫຼະ. ຊິເມືອຢູ່ລາວເລີຍຫວາ? ໂອ້ຍ ເຮົາຊື້ເຮືອນຊື້ດິນເລີຍເດ້ ຢູ່ລາວນະ. ເປັນບ້ານຟາມ. ໂອ້ ຈອມເພັດ ບັກມ່ວງອີ່ຫຍັງບັກຫຼາຍໆພຸ້ນນະ. ຈອມເພັດ. ເຈົ້າມາອາເມລິກາດົນແລ້ວວ່າຊັ້ນນະ? ໂອ້ຍ ມາແຕ່ຂ້ອຍ 13 ປີພຸ້ນ. ມາແຕ່ 13 ປີ. ຄິດຈັ່ງໃດຈັ່ງຢາກເມືອຢູ່ລາວນະ? ຢູ່ນີ້ມັນບໍ່ມີແນວເຮັດແລ້ວເດ້. ບໍ່ມີແນວເຮັດເນາະ. ຢູ່ດົນແລ້ວເດ້. ໂອ້ ເຈົ້າກະບໍ່ເຖິງຂັ້ນຊິຣີທາຍ. ໂອ້ຍ ເຮັດວຽກດົນແລ້ວ. ຍັງໜຸ່ມຍັງນ້ອຍຢູ່ ຣີທາຍແລ້ວຫວາ? ມີແຕ່ຂ້ອຍຣີທາຍ ຄົນບໍ່ຣີທາຍ. ຫາກແຕ່ວ່າຢູ່ບ້ານເຮົານີ້ກະແມ່ນ ເຮົາຫາເງິນຢູ່ພີ້ ແລ້ວກະມີເງິນໜ້ອຍໜຶ່ງ ເຮົາເມືອຣີທາຍຢູ່ລາວເນາະ. ຣີທາຍແລ້ວ. ເບິ່ງເອື້ອຍຂ້ອຍລາວຖ່າຍມາໃຫ້ເບິ່ງ ບັກມ່ວງຢູ່ບ້ານ. ໂອ້ ແມ່ນໆ ໜ່ວຍສ່ຳໜ້າລາວພຸ້ນ. ແມ່ນ. ໝາກມ່ວງສ່ຳຫົວຄົນ. ຢູ່ບ້ານໃດເຈົ້າຊິເມືອຢູ່ພຸ້ນ? ຢູ່ຈອມເພັດ. ບ້ານຈອມເພັດ. ແຕ່ວ່າຊື້ດິນຊື້ເຮືອນ ຊື້ແລ້ວ ທຸກຢ່າງລະ. ວ້າວ ເດ້ ເອື້ອຍຂ້ອຍ. ໂອ້ ນາງງາມ ອັນ Earth ປີ 2019 ຫັ້ນເດ້. ນາງງາມປີ 2019 ຢູ່ ນາງງາມ Earth. ຮະ? ນາງງາມ Earth ໄປແຂ່ງຢູ່ຟີລິບປິນ ນາງງາມຄົນແລກຂອງ ນາງງາມໂລກພຸ້ນນະ. ບໍ່ ເຂົາເອີ້ນ Earth. Earth. ອືຮຶ. ໂອ້ ຜູ້ແລກຂອງເມືອງລາວຫັ້ນເດ້. ໂອ້ ຂອບໃຈ ຂອບໃຈ. ເອົ້າ ມັນບໍ່ ພຸ້ນນະ. ໂອ້ ມີການມີອ້ອຍ ສຳລີ 5 ດອນ. ແມ່ນ. ຂາຍຈອກເທົ່າໃດນີ້? ຈອກ 5 ດອນ. ຈອກ 5 ດອນ. ຈອກ 10 ສຳລີ. ອັນນີ້ຈອກ 10 ດອນ. 10 ດອນ. ໂອ້ ໂອເຄ ອັນນີ້ຈອກ 5 ດອນເພິ່ນຂາຍ. ໂອ້ ເບິ່ງ ຊີມລອງເບິ່ງ. ລອງເບິ່ງດູ ແຊບຢູ່ບໍ່? ອ້ອຍຂອງເພິ່ນ ເພິ່ນຂາຍຈອກ 5 ດອນເນາະ. ບໍ່ໄດ້ເຫັນກັນດົນ ສະບາຍດີ. ອັນນີ້ຂອງຂ້ອຍເດັກມິດ. ວ້າວ ຫວານແລ້ວກໍຫອມ. ເປັນໃຜນີ້? ຫຶ? Hi baby. ທາງນີ້ເພື່ອນທາດຫຼວງພຸ້ນແຫຼະ. ເອີ ເອີ ເພາະວ່າອັນ ຄ່ະ ພໍດີລູກຈົບຄາເດດແລ້ວເດ້ ເບິດຫ່ວງເລີຍເດ້. ໂອ້ ລູກນີ້ເຂົາເຈົ້າຊິຢູ່ພີ້ເນາະ. ອືຮຶ. ໂອ້ ລູກຂ້ອຍຈົບຄາເດດເບິດເລີຍເດ້ ຂ້ອຍກໍເບິດຫ່ວງ. ແລ້ວເຈົ້າເມືອ ຊິເມືອເດືອນ ເດືອນ 11 ຄືກັນ. ເດືອນ 11 ເມືອແລ້ວກໍຢູ່ພຸ້ນເລີຍ. ວ້າວ ແລ້ວເຈົ້າເມືອເພິ່ນກໍຊິກັບມາຄືນເນາະ ກັບໄປກັບມາ. ຈັກຊິມາຫຍັງບໍ່ມີ ຢູ່ຕັ້ງແຕ່ນ້ອຍຈົນໃຫຍ່ ມາແມ່ຊີ ມັນເຖົ້າລະ. ແມ່ນ ເຮົາເມືອຢູ່ລາວນີ້ ເຮົາຫາເຮັດເລັກໆນ້ອຍໆແບບນີ້ນະ ເຮົາກໍມີຢູ່ມີກິນ. ຂ້ອຍຊິເມືອເຮັດສວນ ມີດິນຫຼາຍ. ເມືອເຮັດສວນ. ເຮັດສວນແລ້ວກໍປຸກບ້ານ ປຸກບ້ານເຊົ່າ. ເຮັດສວນ ປຸກບ້ານເຊົ່າ. ມີດິນຫຼາຍເດ້. ໂອ້ ບ້ານໜອງແປນ. ດິນພວກຂ້ອຍຢູ່ບ້ານໜອງແປນ. ໂອ້ ມີແລ້ວ ມີເຮືອນ. ດິນໃຫຍ່ປານໃດນະ? ກໍບໍ່ໃຫຍ່ປານໃດດອກ ກໍເຮັດສວນໄດ້ຢູ່ກໍເກືອບ 20 ເອເກີ. ເກືອບ 20 ເອເກີພຸ້ນນະ. ແລ້ວກໍເຮືອນຫັ້ນ 2 ເອເກີ ເຮືອນທີ່ວ່າປຸກແລ້ວຫັ້ນນະ. ເຮືອນຢູ່ 2 ເອເກີ. ໂອ້ ໂອ້ ມ່ວນແຫຼະແບບນັ້ນນະ ຢູ່ບ້ານເຮົາມີສ່ຳນັ້ນກະ ໂອ້ຍ ກໍບໍ່ແມ່ນທຳມະດາເດ້ ມີສ່ຳນັ້ນນະ. ແມ່ກໍ 80 ປາຍເດີ. ມີແຕ່ຊິໄປປຸກເຮືອນໃຫ້ຄົນເຊົ່າຊື່ໆ ແບບປຸກຫ້ອງແຖວຫັ້ນນະ. ແລ້ວກໍເຮັດສວນ ບັດນັ້ນເຮັດສວນໝາກໄມ້. ເຮັດສວນໝາກໄມ້ເນາະ. ເຮັດຣີທາຍເລີຍເດ້ ກໍເຮັດໄປຊັ້ນແຫຼະ. ຣີທາຍ ຫາກແຕ່ວ່າຍັງໜຸ່ມນ້ອຍຢູ່. 50 ກວ່າແລ້ວກໍບໍ່ໜຸ່ມນ້ອຍແລ້ວເນາະ. ໂອ້ຍ 50 ກໍຍັງໜຸ່ມຍັງນ້ອຍແຫຼະ ຍັງບໍ່ໄດ້ຣີທາຍເນາະ. ຄົນເຮົາ ໂອ້ຍ ຣີທາຍແລ້ວ ເຮັດວຽກຕັ້ງແຕ່ມາອາເມລິກາ ຕັ້ງແຕ່ອາຍຸ 13 ປີ ຕັ້ງເຮັດວຽກເລີຍ. ເຈົ້າກໍ ຈົບແຕ່ໄຮສະຄູ ແລ້ວກໍເຮັດແຕ່ວຽກ. ເຈົ້າກໍເກັ່ງເດ້ ຄັນວ່າ 50 ອີ່ຫຍັງນີ້ຣີທາຍໄດ້. ຄົນເຮົາຖ້າ 65 ພຸ້ນ. ເຮົາກໍຕ້ອງຮູ້ຈັກທ່ອນແຫຼະເນາະ ກໍຢ່າຫຼິ້ນຫຼາຍ. ຈັກຈ່າຍຊື່ ບໍ່ແຫຼະ ຕອນຍັງນ້ອຍກໍໄປຢູ່ ໄປຫຼິ້ນ. ໃຫຍ່ມາແລ້ວກໍບໍ່ໄປແລ້ວເນາະ. ຫາແຕ່ເງິນ. ຢາກເມືອແຕ່ດົນພຸ້ນລະ ແຕ່ວ່າຄາລູກ. ໂອ້. ບັດລູກຈົບຄາເລດແລ້ວກໍ ໂອ້ຍ ໄປເລີຍເດີບັດນີ້ ສຸດແລ້ວ ບອກເຂົາໄວ້ເລີຍເດ້. ເຂົາກໍໂອເຄ. ມາແຕ່ອາຍຸ 13 ນີ້ໄດ້ເມືອຈັກເທື່ອລະປະເທດລາວ? ເມືອສອງເທື່ອ. ສອງເທື່ອ. ໂອ້ ຫາກພໍ່ແມ່ຫຍັງກໍຍັງຢູ່ລາວພຸ້ນເນາະ? ພໍ່ຕາຍແລ້ວ. ແລ້ວແມ່ເດ ຍັງຢູ່ລາວຫວາ? ແມ່ເພິ່ນກໍທ່ຽວໄປທ່ຽວມາ. ໂອ້ ທ່ຽວໄປທ່ຽວມາ. ມີແຕ່ເອື້ອຍຢູ່ລາວ. ແມ່ເພິ່ນຣີທາຍແລ້ວນະ? ເອື້ອຍເພິ່ນບໍ່ມາ. ເພິ່ນກໍມີບິສເນັສຢູ່ພຸ້ນ. ໂອ້. ເພິ່ນຕັ້ງບໍ່ມາເອື້ອຍຂ້ອຍ. ເຫັນພວກເຈົ້າມາຖ່າຍຢູ່ ໂອ້ ມ່ວນນະ ບ້ານເຮົາ. ມ່ວນເນາະ. ກໍມ່ວນແລ້ວ ຂ້ອຍມານີ້ບຶດດຽວຂ້ອຍກໍຍັງຄິດຮອດລະ. ເອີ ຂ້ອຍກໍເບິ່ງເຟສບຸກເຈົ້າຢູ່. ໂອ້ ອ້າຍໂຈ້ ໜັກເລີຍ. ໄປຕະຫຼອດ. ບໍ່ລັດອອກໄປເລີຍ. ມາກິນແຊບບໍ່? ມາກິນແຊບ. ມາກິນແຊບ. ເຂົາຊິໄດ້ໃຫ້ເຈົ້າເລື້ອຍໆຢູ່. ໂອ້ ຂອບໃຈເດີ. ໂອເຄ ຂອບໃຈ. ໂອເຄ ຂອບໃຈ ຂອບໃຈ. ແຊບຢູ່ບໍ່? ຫວານ ຫອມ ແຊບ. ລົດຊາດຂອງນ້ຳ ແມ່ນໃສ່ນ້ຳໝາກພ້າວນຳຕົວແມ່ນບໍ່? ຕົວຫັ້ນມັນນ້ຳໝາກພ້າວ. ເພິ່ນໃສ່ນ້ຳໝາກພ້າວກັບນ້ຳອ້ອຍນຳກັນເດີທຸກຄົນ. ແຊບ ຫວານດີ ຫອມດີ ໂດຍສະເພາະກິ່ນຫອມນ້ຳໝາກພ້າວເດີ. ຂອບໃຈເຈົ້າ. ເດ້ ບໍ່ເປັນຫຍັງ. ສະບາຍດີ. ໂອ້ ຂາຍຫຍັງນໍນີ້ນໍ? ວ້າວ ຕຳບັກຫຸ່ງ ເຂົ້າໜຽວ ປີ້ງໄກ່. ວ້າວ. ຫຼາຍຢ່າງ. ມາເດີ ຜູ້ໃດມາບຸນບັ້ງໄຟເຟສຕິວັນມາເດີ. ທຳມະດາໄປຂາຍຢູ່ໃສແດ່ນີ້? ໄປທຸກບ່ອນເນາະ. ໂອ້ ໄປຂາຍຢູ່ໜອງບົວຢູ່ບໍ່? ຄິດວ່າຊິໄປ. ໂອ້ ຄິດວ່າຊິໄປ. ທິດຊິມານີ້ໄປຂາຍຢູ່ໃສຊັ້ນນະ? ທິດຊິມານີ້ ທິດຊິມາ ຂາຍເນາະ. ແລ້ວກະບຸນບັ້ງໄຟ ອັນນ່າ ວັດວໍນັດ ໄປຂາຍຢູ່ບໍ່? ເດືອນໜ້າ. ເບິ່ງອ້າຍຕະຫຼອດ. ໂອ້ ຂອບໃຈເດີ. ອັນນີ້ກໍຊິເປັນ FC ຂອງຄົນບ້ານນອກຄືກັນເນາະ. ເບິ່ງເພິ່ນຕະຫຼອດ. ເບິ່ງອ້າຍແດ່ ເບິ່ງເຈົ້າ ເບິ່ງຕະຫຼອດ. ສະບາຍດີ. ສະບາຍດີ. ຝາກເລີຍເນາະ ເຮັດແບບນີ້ເນາະ. ຈັກໜ້ອຍເນາະ ຄົນກໍຊິມາ. ເພາະວ່າມັນກຳລັງຮ້ອນ. ຍັງຮ້ອນຢູ່. ກຳລັງຮ້ອນ. ໂອ້ ເມືອງເຟຣສໂນເຮົານີ້ຍັງຮ້ອນຢູ່ເດີ ອາກາດນະ. ກຳລັງຮ້ອນລະຊ່ວງ. ທາງພີ້ກໍຊິເປັນຮ້ານຊິບປິນ. ອ້າວ ສະບາຍດີ. ໂອ້ ສະບາຍດີ. ເຜັດແຊບໆ ມາ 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 ຊ່ວຍກັນກິນນີ້ນະ ຊ່ວຍກັນກິນ ຂ້ອຍກິນ ມາແຕ່ທາງໄກຕົວະນີ້ນະ. ແມ່ນແລ້ວ. ມັນເຜັດແຮງ ຂ້ອຍຊິບອກເພິ່ນເອົາເຂົ້າປຸ້ນມາ. ໄປເມືອງລາວກິນຊິເຟີກັບເຂົ້າປຽກເນາະ. ມາ ມາ ບໍ່ແມ່ນຈັ່ງຊັ້ນເດ້ ມານັ່ງກິນນຳກັນ. ຂ້ອຍໄດ້ເອົາໄມ້ ມັນເຜັດໂພດ. ກິນອີ່ຫຍັງເຈົ້າ? ປຸ້ນ ເຂົ້າປຸ້ນ. ໂອ້ ແຊບຢູ່ບໍ່ເຂົ້າປຸ້ນເພິ່ນ? ໂອ້ ແຊບ ແຊບຫຼາຍ ແຊບຫຼາຍ ແຊບຫຼາຍ. ຮ້ານນີ້ເດີ. ໂອ້ thank you thank you ເນຍ ເພິ່ນເອົາມີດຽມໃຫ້. ໂອເຄ thank you ອັນນີ້ມັນມີດຽມ. ອັນນີ້ເຜັດໂພດ. ບໍ່ເຜັດບໍ່ແຊບ ວ່າເອົາແຄ່ເຜັດເດີ ຄົນແຮ່ງມັກເຜັດຢູ່ລະ. ໂອ້ຍ ເຈົ້າແຫຼະ ອັນນີ້ມັນ ໂອ້ ມີດຽມເພິ່ນນີ້ ເບິ່ງນີ້ນະ ມີດຽມເພິ່ນນີ້ນະ. ອັນນີ້ມີດຽມເດີ ອັນນີ້ນະ ເພິ່ນມີດຽມເພິ່ນນີ້ນະ. ໂອ້ ອັນນີ້ເປັນໄຂ່ລູກວະນີ້? ບໍ່ ໄຂ່ທຳມະດາ ໄຂ່ທຳມະດາເນາະ. ວ້າວ ແຊບແທ້. ມີເຂົ້າປຸ້ນພ້ອມ. ໂອ້ ທັງເຂົ້າປຸ້ນ ທັງຕຳບັກຫຸ່ງ. ແຊບ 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 ມັກກິນແຊບເລີຍວ່າແຊບ. ແຊບແບບມັກກິນແຊບ. ມັກກິນແຊບ. ມື້ນີ້ກໍໄດ້ສັ່ງເຂົ້າປຸ້ນເນາະ. ຜູ້ໃດກໍກິນເຂົ້າປຸ້ນ. ເຂົ້າປຸ້ນບໍ່ແມ່ນລະ ເພິ່ນໄດ້ມັນເອົາໄກ່ໄດ້ ໄກ່ອີກ. ແຊບ ແຊບເດີ ມອດກິນແຊບນີ້ແຊບແທ້ເດີ. ລັດ ລັດມາເຟຣສໂນໄງ ລັດໃຈດີນະ ລັດໃຈດີ. ມາເຟຣສໂນເດີ ລັດເດີ. ມາເດີ ລັດໃຈດີ ລັດໃຈດີ ຫຼືວ່າມາກິນແຊບ ມາກິນນຳກັນ ແຊບ ມາກິນນຳກັນ ເມືອງເຟຣສໂນເດີ. ບໍ່ເຄີຍເຫັນມອດກິນແຊບ ເຫັນແຕ່ເພິ່ນຢູ່ໃນຢູທູບ ກໍຄືມອດ ຄືວ່າເຄີຍ ຄືວ່າຄົນຮູ້ຈັກ ແຕ່ຢ່າຫົວເດ້. ມາກິນແຊບນີ້ ລາວຢູ່ສະພັງມໍເດ້. ແມ່ນ ແມ່ນ. ນັ້ນແຫຼະ ຢູ່ບ້ານເກີດຂ້ອຍ ຍັງວ່າ ໂອ້ ບ້ານເກີດເຈົ້າຫວາ? ບ້ານເກີດຂ້ອຍ ໂອ້ ເກີດຢູ່ສະພັງມໍ. ບໍ່ເຄີຍເກີດຢູ່ສະພັງມໍ ແລ້ວພວກຂ້ອຍມາຢູ່ດົງປະລານ ແລ້ວຈັ່ງຂ້າມມາ. ໂອ້ ຍັງວ່າບາງເທື່ອ ມັນຍັງມີພີ່ນ້ອງຢູ່ຫັ້ນເດ້ ຍັງມີອັນອ່າວ ມັນຍັງມີອ່າວຂ້ອຍ. ໂອ້ ນ້ອງຊາຍພໍ່ຢູ່ຫັ້ນກັບອັນຫຼານພໍ່ຂ້ອຍຢູ່ຫັ້ນ ຍັງຢູ່ຫັ້ນ. ແຕ່ວ່າເຈົ້າໄປຊອກຕົ້ນໄຮຫັ້ນນະ ແຕ່ສະໄໝຕະກີ້ຕົ້ນໄຮຄືໃຫຍ່ເນາະ. ບັດນີ້ເຂົາໄປຕອນປີ 2011 ຫັ້ນ ຕົ້ນໄຮຫັ້ນເປັນເຮືອນອ້ອມໝົດແລ້ວ ຕົ້ນນ້ອຍໆ ເຕ້ຍໜຶ່ງບັດນີ້ນະ. ໂອ້ ແລ້ວກີ້ກໍໃຫຍ່ສູງເນາະ. ໄປເທື່ອນີ້ລະວ່າ ບໍ່ແມ່ນແບບນັ້ນຕົວະນີ້ນະ. ບໍ່ຄືເກົ່າແລ້ວ ບໍ່ຈື່ໄດ້ດຽວນີ້. ຄັນໄປທາງໜ້າໄປເອົາເບິ່ງຕົ້ນໄຮເດີ ໄປທາງອອກນະ. ໂອເຄ. ຕົ້ນໄຮຕົວນັ້ນແຕ່ກີ້ຕົ້ນໃຫຍ່ແລ້ວເດ້ ບໍ່ເປັນຕົ້ນໃຫຍ່ລະ ເຂົາເຈົ້າຕັ້ງເຮືອນອ້ອມໝົດແລ້ວ. ແລ້ວເຂົາບໍ່ໄດ້ຕັດຖິ້ມດອກ ເຂົາເຈົ້າຕັ້ງເຮືອນອ້ອມ. ຕົ້ນກໍຊິວ່າຊື່ຕົ້ນໄຮຫັ້ນນະ ຕອນສະໄໝພວກເຮົາຢູ່ຕອນນັ້ນ ຕົ້ນໄຮເຂົາວ່າມີຜີ ຕົ້ນບັກໃຫຍ່ ແມ່ນໃຜບໍ່ມີເຮືອນບໍ່ມີຊານໃນແຖບນັ້ນນະ ມັນເປັນຫົນທາງປ່ຽວ. ຜູ້ຂ້ອຍເປັນເດັກນ້ອຍຊິໄປທາດຫຼວງຫັ້ນນະ ໄປຫຼິ້ນບຸນທາດຫຼວງ ຫຼັບຕາແລ່ນ ພາກັນແລ່ນເດ້. ໂອ້ ຢ້ານເດ້ ຕົ້ນໄຮນະ ຢ້ານຜີເນາະ ຢ້ານຜີ. ບັດດຽວນີ້ເອື້ອຍໄປຕອນ 2011 ແລ້ວວ່າ ຕົ້ນໄຮດຽວນີ້ມັນບໍ່ເປັນຕາຢ້ານໃນບ້ານເມືອງອ້ອມຫັ້ນ ແລ້ວກໍຕັ້ງເຮືອນອ້ອມຫັ້ນໝົດແລ້ວວ່າຊັ້ນ. ເຂົາຍັງຢາກໃຫ້ມອດກິນແຊບ ເຈົ້ານະໄປລອງໄປເບິ່ງຫັ້ນໃຫ້ຜູ້ຂ້ອຍແດ່ ຜູ້ຂ້ອຍມາຕັ້ງແຕ່ນ້ອຍ. ຕົ້ນໄຮຍັງຢູ່ຫັ້ນເນາະ. ຍັງເລີຍ ເຂົາວ່າຍັງຢູ່ ເຂົາກໍຈະຕັ້ງເຮືອນອ້ອມຕົ້ນໄຮ. ໂອ້ ລະເຮືອນພວກຂ້ອຍກໍຊິເປັນບໍ່ໄກ ກໍຊິເປັນໃກ້ໆແຖບນັ້ນນະ. ກິນເຂົ້າປຸ້ນ ມີເຈັດ ນ້ຳອ້ອຍ ມີເຈັດຄອບຄົວ ເຈັດຄອບຄົວພວກຂ້ອຍທີ່ວ່າ ເປັນຄະນະ ນີ້ກໍ ໂດຍ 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 ອ້າຍໃຫຍ່ ສອບປະສານງານກັນ. ໂດຍ ໂດຍ ເຂົ້າປຸ້ນຕີນໄກ່ ເລື່ອງບຸນຊ່ວງເຮືອຄືກັນ ກໍແມ່ນພວກ ສອງປີ ເຈັດຄອບຄົວ ເຂົ້າປຸ້ນຕີນໄກ່ເນາະ. ບຸນຊ່ວງເຮືອກໍຄອບຄົວແຊງນີ້ ແມ່ນລະ ຖ້ວຍລະ 10 ດອນ. ນ້ອງສາວຊື່ຫຍັງເກາະ? ຊື່ເຄືອຄິດ ພົມມາວັນ. ໃຜຢາກກິນຖ້ວຍລະດອນລະເມືອລາວ ພົມມາວັນ ເນາະ ພົມມາວັນ. ໂດຍ ຄິດພົມມາວັນ. ຢູ່ຫັ້ນແຫຼະ ໃຜບໍ່ໄປໃສດອກ. ເປັນຈັ່ງໃດ ເຂົ້າປຽກບໍ່ ຫຼືເຂົ້າປຸ້ນນະ? ເຂົ້າປຽກ ເຂົ້າປຽກເນາະ. ໂອ້ ເອົານຳ ເອົານຳ ເອີ ສະບາຍດີ. ສະບາຍດີເດີ ພາກັນກິນ ກິນເຂົ້າປຽກວະນີ້ນະ. ໂອ້ ບັ້ງໄຟເຟສຕິວັນເດີ ເຂົ້າປຽກຖ້ວຍລະ 10 ດອນເນາະ. ເທວແມນ ບຸນບັ້ງໄຟວັດເທວແມນ ບຸນບັ້ງໄຟເດີ ມາເດີ ມາເດີ ເຂົ້າປຽກ ບັ້ງໄຟ ອາກາດຮ້ອນ ກິນເຂົ້າປຽກຮ້ອນ. ໂອ້ ມາເຈີ ສະບາຍດີ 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 ສະບາຍດີ. ໂອ້ ມາຫຼິ້ນເສີຍ. ມາ ເດ້ ຫົວໜ້າໄດ້ພາມາ ບໍ່? ໂອ້ ມາໄປຫຼິ້ນນຳອ້າຍຊັ້ນ ມາຈາກໂອກເລັນພຸ້ນແຫຼະເນາະ. ເອີ ໂອກເລັນ ໂອກເລັນນີ້ 3 ຊົ່ວໂມງບໍ່? 3 ຊົ່ວໂມງ. ໂອ້ ແຕ່ເປັນທີມລາວ ທີມເຟສຕິວັນເປັນທີມລາວ. ເອີ ໂອ້ ມາເຈີກັນອີກແລ້ວ ໄດ້ໄປເຈີເພິ່ນຢູ່ເມືອງລາວ. ເປັນໄງໂຈ້? ໂອເຄ ເອີ ມ່ວນບໍ່ມານີ້? ເອີ ກໍມ່ວນຢູ່. ຕຸນ Travel Channel ມາຫຼິ້ນນຳເດີ ມື້ໜ້າເດີ. ໂອເຄ ໂອເຄ. ອ້າຍໃຫຍ່ ຮູ້ຈັກບໍ່ນີ້? ຕຸນ Travel Channel. ໄປອ່ະ ສະບາຍດີ. ທີ່ເຫັນຜ່ານໆ ເຂົາກໍບໍ່ຈື່ ມັນຫຼາຍຄົນຫຼາຍ. ຢູທູບເບີມາແຕ່ລາວຄົນນີ້ນີ້. ແລ້ວຫົວໜ້າຈັດໃຫ້ ມາຫຼິ້ນບໍ່? ມາຫຼິ້ນ ມາຫຼິ້ນປີໃໝ່. ເອີ ບັ້ງໄຟ. ເຈົ້າຢູ່ບ້ານໃດ? ໂຢກເລັນ. ໂອ້ ໂຢກເລັນ. ເອີ ໂອ້ຍ ສະບາຍດີ. ຂ້ອຍຕິດຕາມເຈົ້າຢູ່. ແມ່ນບໍ່? ຮູ້ຢູ່ບໍ່ນີ້? ນີ້ແຫຼະ ເອີ ກໍບໍ່ຮູ້ກັນ ແຕ່ວ່າຂ້ອຍເຫັນ ມື້ກ່ອນນີ້ຂ້ອຍຍັງຈະໄປຖ່າຍຢູ່ແຟຟຽວ. ນັ້ນ ວ່າໄດ້ຍິນລົມກັນກັບຄົນບ້ານນອກວ່າ ລາວຕັ້ງຊ່ອງໃຫ້ເຈົ້າຢູ່ເມືອງລາວ. ແມ່ນລະ. ຕຸນ Travel Channel. ລາວວ່າລາວຕັ້ງ ລາວມາເວົ້າວ່າລາວຕັ້ງຊ່ອງໃຫ້ເຈົ້າກັບຊ່ອງຜູ້ສາວເຈົ້າຢູ່ເມືອງລາວ. ເຂົ້າຫ້ອງນ້ຳ ຜູ້ສາວນີ້ເວົ້າຫຍອກເດີ. ເອີ ສະບາຍດີ ສະບາຍດີ. ແມ່ນລະ. ເພິ່ນໄປຖ່າຍງານຢູ່ແຟຟຽວ ງານປີໃໝ່ເດ້ ຂ້ອຍກໍເບິ່ງເພິ່ນນະ. ເອີ ໄປໂຈດ ໄປຫ້ອງນ້ຳ. ໂອເຄ ໂອເຄ ໂອເຄ. ເອົາ ອັນນັ້ນມັນຕຸນ Travel Channel. ເອີ ຄົນບ້ານນອກກໍຕັ້ງໃຫ້. ດຽວນີ້ຕາມເບິ່ງຍອດ Subscribe ລາວກໍປະມານເກືອບ 300 ແລ້ວນະ. ເອີ ຖືວ່າລາວເມືອຢາມເນາະ ບາງເລື່ອງນີ້. ເມືອຢາມ ວ່າເມືອແບບເຂົາເຈົ້າສົ່ງເມືອ. ເອີ. ມື້ເຊົ້ານີ້ມີຄົນຄອມເມັນເຂົ້າມາເວົ້າເລື່ອງຈອນນີວ່າ ດຽວນີ້ຈອນນີລາວ ຊີວິດລາວດີຂຶ້ນຫຼາຍແລ້ວວ່າຊັ້ນ. ເອີ. ກໍຖືວ່າຊ່ອງທາງຫາຢູ່ຫາກິນລາວ ຖືວ່າປົດລັອກວ່າຊັ້ນຊະເນາະ. ເອີ ສະບາຍ ຊີວິດສະບາຍ ຫຼາຍຄົນກໍເລີ່ມດີຂຶ້ນລະ. ເອີ. ເພາະວ່າຂ້ອຍເຫັນເຈົ້າໄປຕັ້ງຊ່ອງໃຫ້ແຕ່ລະຄົນ ໂອ້ ສ່ຳວ່າເປີດຊ່ອງທາງຫາຢູ່ຫາກິນໃຫ້ເຂົາເຈົ້າເດ້. ເອີ ເອີ. ມາພີ້ ເຮົາມາພີ້. ເອີ. ລົດເພິ່ນຊິເຂົ້າ. ວິດີໂອນີ້ເຮົາກໍໄດ້ຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ອັນນີ້ກໍຄະນະດົນຕີມາອີກແລ້ວນີ້. ເພິ່ນຊິແຫ່. ມື້ນີ້ກໍໄດ້ຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ອັນນີ້ກໍຊິເປັນວັດເທວເມັນ ຢູ່ເມືອງເຟຣສໂນ ລັດຄາລິຟໍເນຍ. ມື້ນີ້ເພິ່ນກໍຕຽມຊິຈັດງານບຸນບັ້ງໄຟ. ວິດີໂອນີ້ກໍບໍ່ມີຫຍັງຫຼາຍ ພວກເຮົາພາກັນອອກມາກິນເຂົ້າເຊົ້າເນາະ. ອີກຈັກໜ້ອຍພຸ້ນລະ ເພິ່ນກໍຊິມີລາຍການມ່ວນຊື່ນເນາະ. ແລ້ວກໍຂໍໃຫ້ເບິດທຸກຄົນຕິດຕາມວິດີໂອຕໍ່ໄປເນາະ. ເຮົາກໍຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນ. ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.